ທີ່ໃສ່ຕາດອກ V22 ຫຼືວ່າ T40 ຂອງເວັບ 100 ເວັບ I ກໍເຮັດຄືກັນເດີ ເວັບ I ນະ ພວກອັນ M84 ຫັ້ນນະ. ນີ້ ກ່ອນອື່ນໝົດເນາະ ຫຼັງຈາກທີ່ວ່າເຮົາອັນມ້າງອີ່ຫຍັງຮຽບຮ້ອຍແລ້ວ ເຮົາມາຕັດສາຍສີເຫຼືອງເນາະ ສາຍສີເຫຼືອງຂອງສະວິດນີ້ເນາະ ແລ້ວຫາສາຍໄຟປະມານ 10 ເຊັນ ຫຼື 20 ເຊັນກໍໄດ້ເນາະ ມາຕໍ່ໃສ່ເສັ້ນສີເຫຼືອງນີ້ເດີ. ມາຕໍ່ເສັ້ນສີເຫຼືອງແລ້ວ ແລ້ວເຮົາມາຕໍ່ໃສ່ອັນສາຍໄຟ ອັນໄຟເບຣກນີ້ ໄຟເບຣກອັນສີດຳນີ້ເນາະ. ເຮົາລອກເອົາອັນສາຍອັນຢາງນະອອກເນາະ ໃຫ້ມັນເປັນສາຍທອງ ແລ້ວເຮົາມາຕໍ່ໃສ່ ເອົາເສັ້ນໂຕນີ້ ໂຕເຮົາຕັດນະ ມາຕໍ່ໃສ່ນີ້ ແລ້ວຂຽນທັງລຸ່ມທັງເທິງເດີ. ໂຕນີ້ແມ່ນວິທີອັນໃສ່ດອກແບບລະອຽດເດີ ໂຕນີ້ເດີ ເຮັດເອງກໍໄດ້. ວິທີໃສ່ດອກໄຟເດີ ຂອງເວັບ 100 ເພິ່ນໃສ່ອັນ V22 ບໍ່ວ່າຈະເປັນ V22 ຫຼືວ່າ T40 ເນາະ. ໂຕນີ້ແມ່ນເປັນປັກສາມຂາ ຕົງປັກເລີຍ. ເຮົາຖອດໂຕນີ້ອອກເນາະ ຖອດໂຕນີ້ອອກ ແລ້ວກະເອົາດອກມາໃສ່ເລີຍເນາະ ເອົາດອກມາໃສ່ເລີຍ ນີ້ ນີ້ ເອົາດອກໂຕນີ້ສຽບເຂົ້າໄປແລ້ວກໍໄດ້ເລີຍ. ຖ້າວ່າດອກມັນອັນນັ້ນບໍ່ໄດ້ ເຮົາກໍຕັດເນາະ ຕັດໂຕນີ້ອອກ ກວ້າງໆໜ້ອຍໜຶ່ງ ຕັດໃຫ້ມັນກວ້າງ ເພື່ອສົບດອກໄຟອັນ ໃຫ້ມັນງ່າຍເນາະ. ດຽວເຮົາຊິແນະນຳແບບລະອຽດເລີຍ ວິທີໃສ່ນະ. ຈັກໜ້ອຍເຮົາວ່າ ອ້າວ ປັກມັນຄືບໍ່ທໍ່ກັນ ທໍ່ກັນເດີ ໂຕນີ້ເດີ ມັນຕົງປັກຕົງຂາຕົງລຸ້ນເລີຍ. ເອີຍ ບາງຄົນທຸບຖິ້ມຍັງບໍ່ທັນໄດ້ຖາມຊ້ຳວິທີໃສ່ ບໍ່ໄດ້ເດ້ແບບນັ້ນ ເຮົາບໍ່ຮັບຜິດຊອບເນາະ ຕ້ອງໄດ້ຖາມລະອຽດ ເຫັນບໍ່ນີ້? ບໍ່ຍອມ ໂຕເອງໃສ່ບໍ່ເປັນ ແລະບໍ່ຖາມນີ້ບໍ່ໄດ້ເນາະ ຕ້ອງໄດ້ຖາມ. ນີ້ ຮຽບຮ້ອຍເລີຍເນາະ. ນີ້ ນີ້ ຊິຍາກຫຍັງນີ້ ຮຽບຮ້ອຍ ຮຽບຮ້ອຍເນາະ ຮຽບຮ້ອຍ ອັນນີ້ນະ ມີແຕ່ຫັນເຂົ້າແລ້ວກໍແລ້ວເລີຍບາດນີ້ເນາະ. ທາງໜ້າແຈ່ມບໍ່? ເຮີ້ ເທ່ເລີຍບາດນີ້ ໂອເຄ.